ນີ້ໃສ່ກັນບໍ່ໄດ້ແລ້ວ ພໍ່ແມ່ພີ່ນ້ອງ. ມີສັດປ່າຖືກ ເຮີ້ຍ ຂົນລຸກ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວປໍ. ສຳລັບຕອນເຊົ້າມື້ນີ້ເຮົາກະຢູ່ທີ່ປ່າລຽບຮ້ອຍ ກະຄືເຮົາສອງຄົນຊິພາເມຍໄປຢາມກັບດັກນີ້ແຫຼະ ວ່າໄປຄົນດຽວບໍ່ກ້າ. ຈັ່ງໃດກະທຸກຄົນຕິດຕາມເບິ່ງ ການໄປຢາມກັບດັກຂອງເຮົາວ່າຊິໝານຫຼືບໍ່. ຢູ່ລຸ່ມກໍຈະມີຫ້ວຍ ພໍ່ແມ່ພີ່ນ້ອງ. ປ່າດົງສວຍສົດງົດງາມ ລົງໄປພຸ້ນ ລົງເຫວເນາະ ພໍ່ແມ່ພີ່ນ້ອງ. ໂອ້ ເມຍໄປກ່ອນ ບ່ອນນັ້ນແຫຼະມີຫ້ວຍ ກາຍກົກໄມ້ພຸງ. ມາມຸດເອົາບ່ອນນີ້ ເພາະວ່າມັນແຄບ ກົກໄມ້. ແຫ້ວ ນັ້ນແຫຼະພໍ່ແມ່ພີ່ນ້ອງ ເຮົາໃສ່ທາງນີ້ໄປພຸ້ນເລີຍ ເພາະວ່າໃສ່ຫຼາຍບ່ອນ. ຫຼັງທຳອິດ ຢາມແຕ່ນີ້ ສຽງສັດປ່າກໍບໍ່ໄດ້ຍິນ ເຮົາຄ່ອຍຈອບເອົາ ພໍ່ແມ່ພີ່ນ້ອງ ທາງທີ່ມີສັດປ່າຖືກ ຫຼືວ່າເຮົາຄ່ອຍລະມັດລະວັງ. ປາ ສົງໄສໂຕນີ້ແຫຼະ ໂຕເຍືອງ ໂຕໝູ່ຖືກ. ໂອ້ ພໍ່ແມ່ພີ່ນ້ອງ ນີ້ ອັນໃດຄືມັນຫຼຸດໄດ້. ໂອ້ ຕາຍແລ້ວ ນີ້ ປາດ ມັນເຮັດສາຍແຫ້ວ. ໂອ້ ຄຸຍຂາດ ສາຍບໍ່ໄດ້ຂາດ ພໍ່ແມ່ພີ່ນ້ອງ. ປາດ ຄືຊິໃຫຍ່ຢູ່ ໂຕເຍືອງໂຕນີ້. ໂອ້ ນີ້ ຈົນສາຍແຫ້ວມັນຄົດເບິດ. ນີ້ ໂອ້ ນີ້ ບໍ່ໄດ້ຕົວະ ພໍ່ແມ່ພີ່ນ້ອງເອີຍ ອັນນີ້ເຂົາໃສ່ໃໝ່ໆ ນີ້ ຫຼັກ ສ່ວນໂຕນີ້ນີ້ ໃຊ້ການບໍ່ໄດ້ແລ້ວ ນີ້ ເພາະວ່າມັນຫັກນີ້. ໂອ້ ຄືຊິໃຫຍ່ສັດໂຕນີ້ ຂະໜາດນີ້ມັນໂຖ ຫຼືວ່າບ່ອນມັນດີດ ແຕ່ວ່າຄັນວ່າຂຸຍຂອງມັນບໍ່ຂາດ ຄືຊິບໍ່ເປັນຫຍັງ. ໂຕນີ້ແຫຼະ ໂຕມັນເກາະໃສ່ມືຂອງມັນ ໂຕນີ້ ນີ້ ໂຕນ້ອຍໆນີ້ ໂຕນີ້ມັນຫັກກ່ອນ ມັນຈຶ່ງຫຼຸດໄດ້ ນີ້. ໂອ້ ຕາຍ ພີ່ນ້ອງ ໂອ້ ອັນນີ້ເຂົາໃສ່ບ່ອນນີ້ອີກ ບ່ອນເກົ່າ ແຕ່ວ່າເຂົາໃສ່ສາຍໃໝ່ ຈຸດບໍລິເວນມັນດີດນີ້ແຫຼະ. ເບິ່ງແຖວຫຍ້າອັນນີ້ ຫຍ້າຜັກກູດປ່າເຕັມ ມັນດີດ. ໂອ້ ແຕ່ວ່າມີພວກອ້າຍໃສ່ໃໝ່ອີກ ແຕ່ວ່າສາຍແຮ້ວໂຕນີ້ໃຊ້ການບໍ່ໄດ້ແລ້ວ ພໍ່ແມ່ພີ່ນ້ອງ. ເຮົາຢາມກະຄືເຄິ່ງທາງແລ້ວ. ໂອ້ ນົກໂຕໃຫຍ່ນີ້ ປາດ ໂຕແລ້ວ ໂຕແລ້ວ ບິນມາພຸ້ນນະ ເຫັນບໍ່? ໂອ້ ມັນຊິຢູ່ບ່ອນໃດ? ມີສັດປ່າຖືກ ເຮີ້ຍ ຂົນລຸກ ສັດປ່າຖືກແຮ້ວແລ້ວ ພຸ້ນນະ. ໂອ້ ເຮົາໄປເບິ່ງສັດອີ່ຫຍັງຖືກ. ໂອ້ ປາດ ໂອ້ ໂຕອີ່ສັງວະ ຍັງບໍ່ທັນເຫັນໂຕ ພໍ່ແມ່ພີ່ນ້ອງ. ໂອ້ ປາດ ນີ້ ໂອ້ ໂຕເລັນ ໂຕລິນ ພໍ່ແມ່ພີ່ນ້ອງ. ໂອ້ ອັນນີ້ ໂອ້ ຍັງເປັນໆ ມີແຕ່ເຮົາຊິເອົາເມືອລ້ຽງ ເພາະວ່າລາຄາດີ ພໍ່ແມ່ພີ່ນ້ອງເອີຍ. ໂອ້ ນີ້ ຄິດວ່າສັດແນວອື່ນຖືກ ເບິ່ງມັນດີດຫຼາຍຂະໜາດນີ້ເລີຍ. ໂອ້ ມານແລ້ວ. ອັນນີ້ກໍຄືບ່ອນເຮົາຫາງ ບ່ອນນີ້ ໂຕເລັນ. ໂອ້ ຫຼືວ່າມີສັດໂຕອື່ນມາບໍ່? ເຮົາກໍບໍ່ຮູ້ວ່າບ່ອນນີ້. ປາດ ຄັນວ່າໂຕອັນນີ້ຄືວ່າມັນດີດນີ້ຫຼາຍບ່ອນ. ນີ້ຄວາມໃຫຍ່. ໂອ້ ສົງໄສມັນຊິມາຂຸດຮູບ່ອນນີ້ ແຕ່ວ່າບັງເອີນມັນມາຖືກເລີຍ. ນີ້ ຍັງເປັນຢູ່ນີ້ ມັນຖືກບ່ອນຂາ. ມີແຕ່ເຮົາຊິເອົາເມືອຈັກໜ້ອຍເນາະ ຕອນຂາກັບເຮົາຊິເມືອເອົາ ເພາະວ່າເຮົາຢາມຍັງບໍ່ທັນສຸດ. ໂອເຄ ພໍ່ແມ່ພີ່ນ້ອງ ມີແຕ່ໂຕລິນເນາະ ໂຕລິນນີ້ເຮົາຊິໄວ້ບ່ອນນີ້ແຫຼະ ຈັກໜ້ອຍຂາກັບເຮົາຈຶ່ງເມືອເອົາ ເອົາເມືອລ້ຽງເນາະ ເພາະວ່າມັນເປັນລາຄາ. ໂຕນີ້ກະໝານຢູ່ ເມຍຂອງເຮົາໄປຄັ້ງແລກ ສົມພໍແບບບໍ່ປອກຝັນ ຝັນມື້ຄືນນີ້ຕົວເອງໄປເປັນຕຳຫຼວດ. ໂອ້ ແຕ່ວ່າເຂົາບໍ່ຮັບ ເຮົາເປັນຕຳຫຼວດ ແລ້ວກະບ່າວຍຸບເຂົາເຈົ້າໄດ້ຮັບເປັນຕຳຫຼວດແລ້ວ ແຕ່ວ່າເຮົາເປັນທະຫານ. ນີ້ ມາຢາມເຮົາກະບໍ່ຮູ້ຈັກຄຳຊິແປ ເຮົາມາຢາມຊຸດນີ້ຖືວ່າໝານ ໝານ ຄັ້ງແລກຢາມສອງຄົນກັບເມຍ. ໄປ ແຕ່ເຮົາຊິຍ່າງຂຶ້ນເທິງຕໍ່ ເພາະວ່າແຖວຂອງເຮົາກໍຍັງບໍ່ທັນສຸດ ເຮົາຢ້ານ. ນີ້ເສັ້ນທາງນີ້ແຫຼະ ບ່ອນໂຕລິນຖືກນີ້ ໝູປ່າມາດູດ ນີ້ ຮອຍມັນໄປ. ໂອ້ ມັນຂຸດຕາມນີ້ ໂອ້ ມັນດູດ ແລ້ວກະມັນມາດູດບ່ອນພຸ້ນ ບ່ອນໂຕລິນຖືກ. ຂຶ້ນຄອຍອີກ ຍັງອີກໄກ ຄອຍໂຕນີ້ນີ້ ມີບ່ອນພຽງ ແລ້ວກະຂຶ້ນໄປໜ້ອຍໜຶ່ງ ແລ້ວກະສຸດແລ້ວ ພີ່ນ້ອງ. ໂອ້ ລົມພັດຢູ່ຕີນພູນີ້ແຮງສຸດ. ຍັງອີກພູທີ່ສູງທີ່ວ່າເຮົາໄປເຮັດ ຍັງບໍ່ທັນຮອດ. ຄັນວ່າຮອດຈຸດນັ້ນນີ້ ເໝາະສະຖານທີ່ທ່ອງທ່ຽວ ເພາະວ່າກົກໄມ້ແຖວນັ້ນນີ້ມີແຕ່ກົກໄມ້ເຕ້ຍໆ ແລ້ວກະມາສ້າງແບບທີ່ພັກ ຫຼືວ່າບ່ອນແຫຼ່ງທ່ອງທ່ຽວນີ້ມ່ວນຄັກ. ແບບຫີນອີ່ຫຍັງກະມັນເໝາະສົມ ພໍ່ແມ່ພີ່ນ້ອງເອີຍ. ຊ່ວງເຮົາຍັງບໍ່ທັນເອົາເມຍ ໄປຊອກຫາດອກໄມ້ ໄປກັບຄົນໃນບ້ານ ເພາະວ່າຜູ້ນັ້ນພາໄປ. ຂ້ອຍຂຶ້ນຈົນຈ້ຳພູເລີຍ ຖືວ່າພູທີ່ສູງສຸດເລີຍ ແຕ່ເຮົາແນມເຫັນແຕ່ບ້ານເຮົາ ພູໂຕນັ້ນ. ຄັນວ່າເຮົາແນມເບິ່ງແຕ່ຫັ້ນນີ້ ປາດ ມີເຂົາຈູດ ເຫັນກົກໄມ້ທີ່ໃບໄມ້ມັນຕາຍ. ບໍ່ຮູ້ວ່າຄົນບ້ານໃດມາຈູດ ເພາະວ່າຕອນນັ້ນກະຍັງມີສາຍແຮ້ວ ສາຍແຮ້ວຂອງອ້າຍຂອງເຮົາ ຖືກອັນນັ້ນໄໝ້ ໄໝ້ເບິດສາຍແຮ້ວ ເພາະວ່າອ້າຍຂອງເຮົາຍັງບໍ່ທັນມາກູ້ ເຂົາເຈົ້າຈູດກ່ອນເລີຍ. ລຸງຜູ້ໜຶ່ງເຮັດບໍ່ເປັນ ອັນນີ້ຂອງເພິ່ນເຮັດບໍ່ຄັກປານໃດ. ອັນນີ້ຮອດບ່ອນພຽງ ສຸດແລ້ວ ຮອດນີ້ສຸດແລ້ວ. ຮອດນີ້ແຫຼະ ສຸດເລີຍແຮ້ວຂອງເຮົາ ພຸ້ນແຮ້ວ ບໍ່ມີຫຍັງຖືກ ໄດ້ແຕ່ໂຕລິນໂຕດຽວ ເປັນນ້ອຍ. ມີແຕ່ໃຫ້ເມຍ ຈັ່ງໃດ ເມື່ອຍບໍ່? ບໍ່ຄ່ອຍເມື່ອຍ ເພາະວ່າເມຍກໍເຄີຍເດີນປ່ານີ້ແຫຼະ. ແຕ່ນີ້ນີ້ມີສັນຍານເນັດ ເຮົາສາມາດຫຼິ້ນໄດ້ ເພາະວ່າເຮົາເຫັນພູ ຫຼືວ່າໄຮ່ພວກເບົາເປືອກ. ແຕ່ນີ້ກະສູງສຸດເລີຍ ບ້ານເຮົາກະເຮົາເຫັນແຕ່ພູອັນນີ້ ແຕ່ວ່າຕອນນີ້ນີ້ມັນມືດເບື້ອງລຸ່ມ. ມີແຕ່ໃຫ້ເມຍຢູ່ນີ້ ເຮົາຊິໄປຢາມຂຶ້ນເທິງຄາວໜຶ່ງ. າກັນເມືອ ພໍ່ແມ່ພີ່ນ້ອງ ເມືອເອົາໂຕກະລິນ ຫຼືວ່າກະເລັນ ຈັກໂຕລິນ ໂຕລິນ ພໍ່ແມ່ພີ່ນ້ອງ. ແລ້ວກະບາງທີໄປຊອກຫາເບິ່ງໜໍ່ໄມ້ວ່າມີຫຼືບໍ່ ເພື່ອມາເຮັດອາຫານຢູ່ເຮືອນຢູ່ຊານນີ້ແຫຼະ ຫາຂອງປ່າມາເຮັດກິນຢູ່ບ້ານ. ຝັ່ງນັ້ນນີ້ມືດຕຶບເລີຍ. ຖ້າວ່າເຮົາໄປຢູ່ເບື້ອງຫັ້ນ ເຮົາແນມເບິ່ງເບື້ອງນີ້ມືດ ເພາະວ່າເບື້ອງຫັ້ນກໍມີພູທີ່ສູງຄືກັນ. ໂອ້ ເບື້ອງຫັ້ນກໍມີແຮວ ແຮວຊາວບ້ານ ເຂົາເຈົ້າແຮ່ງເຮັດຍາວກວ່າແຮວເຮົາອີກ. ເຂົາເຮັດມີແຮວໜູ ເຂົາໃສ່ ແຕ່ວ່າເຮົາເຮັດແຕ່ກັບດັກສັດໃຫຍ່ນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ໄດ້ເຈີກັນບ່ອນໂຕລິນຖືກ ເຫັນໂຕລິນ ໂຕລິນກັບໂຕລິນນີ້ແຫຼະ ຄັ້ງແລກໃນຊີວິດຂອງບ່າວປໍ ເຫັນສັດອັນນີ້ຖືກແຮວ ຫຼືວ່າກັບດັກ. ເວລາເຮົາຈັບມັນຈະເປັນແບບນີ້ ມັນຄົດເອົາ ຖ້າເຮົາປ່ອຍນີ້ມັນແລ່ນໄວຂະໜາດ. ມັນມັກຫາຂຸດຮູ. ແຕ່ກີ້ນີ້ຄົນບ້ານເຮົາມັກເຂົ້າໄປຊອກຫາຮູເພື່ອມາຂຸດ ເລິກຂະໜາດບ່ອນມັນຢູ່. ອັນນີ້ໄດ້ແລ້ວປະມານ 2 ໂລ ໂຕລິນອັນນີ້ ແຕ່ວ່າບໍ່ຄ່ອຍໃຫຍ່. ຄັນໂຕມັນເປັນສີເຫຼືອງນີ້ ເຫັນຄົນຢູ່ບ້ານເຂົາເຄີຍໄດ້ ໃຫຍ່ຂະໜາດ. ໃຫ້ເມຍຈັບເບິ່ງ. ປາດ ພໍ່ແມ່ພີ່ນ້ອງ ສັດປ່ານີ້ນອນແບບນີ້ເນາະ. ຄັ້ງແລກໃນຊີວິດບ່າວປອກເລີຍ ເຫັນສັດອັນນີ້ນອນແບບນີ້. ນີ້ ຫວ່າງກີ້ບ່ອນນີ້ແຫຼະມັນກ່ຽວ ປະມານມັນຖືກມື້ວານນີ້ແຫຼະ ຫຼືວ່າຕອນກາງຄືນ ມັນມາເຮັດຮູບ່ອນນີ້ ກໍເລີຍມັນໄປບ່ອນເຮົາໃສ່ບ່ອນນີ້ແຫຼະ. ນີ້ ມັນມາຢຽບບ່ອນນີ້. ບໍ່ຮູ້ວ່າສັດອັນນີ້ມີລາຄາຫຼືບໍ່ ເຮົາກໍຍັງບໍ່ທັນຮູ້ ພໍ່ແມ່ພີ່ນ້ອງເອີຍ. ແຕ່ວ່າເຫັນແຕ່ກີ້ເຂົາເຄີຍໄປຫາຂຸດ ຄືຊິມີລາຄາ ແຕ່ວ່າຊ່ວງນີ້ນີ້ຄືຊິບໍ່ມີ. ມີແຕ່ເຮົາລ້ຽງໄວ້ ຄັນບໍ່ກະໃຫ້ອ້າຍຢູ່ພຸ້ນລ້ຽງເນາະ ເພາະວ່າເຮົາບໍ່ມີບ່ອນຊິໄວ້. ມາຮອດບ່ອນໜໍ່ໄມ້ບຸ້ງເນາະ ໜໍ່ໄມ້ພຸງປ່ານີ້ແຫຼະ ພີ່ນ້ອງເອີຍ. ເຮົາຂຸດເອົາໃຕ້ດິນເລີຍ. ໜໍ່ໄມ້ອັນນີ້ຄັນຫຼາຍ ແນວໂຕມັນຄັນ. ນີ້ ເຮົາໄດ້ສ່ຳນີ້ແຫຼະໜໍ່ໄມ້ ເພາະວ່າບໍ່ຄ່ອຍມີຊ່ວງນີ້. ອີກ 2 ເດືອນຄືຊິມີຢູ່ໜໍ່ໄມ້ ບໍ່ຄ່ອຍຫຼາຍໜໍ່ໄມ້ ໜໍ່ໄມ້ພຸງປ່ານີ້ແຫຼະ ພໍ່ແມ່ພີ່ນ້ອງ. ຕໍ່ມາກໍຄືເຮົາໄປຊອກໜໍ່ໄມ້ອັນນີ້. ໜໍ່ໄມ້ອັນນີ້ຕ່າງຈາກໜໍ່ໄມ້ພຸງເນາະ. ອັນນີ້ໜໍ່ໄມ້ຂົມ ແຕ່ວ່າມັນກໍບໍ່ຄ່ອຍຂົມຄືໜໍ່ໄມ້ຂົມໂຕອັນໜຶ່ງເນາະ. ໂຕນີ້ຂົມພໍດີ. ຖ້າເຮົາລ້າງແລ້ວ ແລ້ວກະຕົ້ມເທື່ອໜຶ່ງ ແລ້ວກະລ້າງອອກອີກນ້ຳ ມັນຈະບໍ່ຂົມແລ້ວ. ໂຕໃຫຍ່ ໜໍ່ໄມ້ ຈັກໜໍ່ໄມ້ອີ່ສັງເຂົາເອີ້ນ. ໂອ້ ອັນໜຶ່ງແລ້ວ ໂຕຍາວ. ໂອ້ ໂຕນ້ອຍ. ຫັກເອົາ. ເມຍກະເອົາອອກເປືອກຂອງມັນ ເພື່ອມາເຮັດແກງໜໍ່ໄມ້ເນາະ ພໍ່ແມ່ພີ່ນ້ອງເອີຍ.